ສະບາຍດີ ພົບກັບ Air Training YouTube. ຄລິບນີ້ຂ້າພະເຈົ້າຈະມາສອນວິທີການນຳໃຊ້ເຄື່ອງມື Polyline ເນາະ ຂອງ MapInfo. ສຳລັບເຄື່ອງມືນີ້ເນາະ ຈະມີຄວາມສຳຄັນຢູ່ຫຼາຍຢ່າງເນາະ ສຳລັບເຂົ້າໃນສ້າງແຜນທີ່ເນາະ ກໍຄືໃຊ້ໃນວິທີການແຕ້ມເສັ້ນທາງເນາະ ແຕ້ມເສັ້ນທາງສາຍນ້ຳເນາະ ຫຼືວ່າຂອບເຂດອີ່ຫຍັງກໍໄດ້ເນາະ. ສຳລັບວິທີການນັ້ນເນາະ ໄປປະຕິບັດຕາມນຳກັນເນາະ ໃນແຕ່ລະຂັ້ນຕອນເນາະ. ຢ່າລືມເນາະທ່ານຜູ້ຊົມເນາະ ກົດຕິດຕາມ ກົດໄລ ກົດແຊໃຫ້ຂ້າພະເຈົ້າເນາະ. ໄປນຳກັນເລີຍເນາະ. ກ່ອນອື່ນໝົດໄປເປີດໄຟລ໌ທີ່ເຮົາຕ້ອງການຈະແຕ້ມກ່ອນເນາະ ຕ້ອງການຈະແຕ້ມເສັ້ນທາງເນາະ. ສົມມຸດວ່າເນາະ ຂ້າພະເຈົ້າຕ້ອງການແຕ້ມເສັ້ນທາງຈຸດນີ້ເນາະ ຈຸດນີ້ ຕົວນີ້ເນາະຈະເປັນມືເນາະ ເຮົາສາມາດຈັບດຶງພາບທີ່ເຮົາຕ້ອງການໄດ້ເນາະ ຫຼືຂໍ້ມູນຕ່າງໆເນາະ. ແລະຕົວນີ້ຈະເປັນຊຸມເນາະ ຊຸມເຂົ້າ ລົບນີ້ກໍຄືຊຸມອອກ ປຶບ ຖ້າຕ້ອງການຊຸມເຂົ້າ ປຶບ ຕົວນີ້ຈະເປັນລູກສອນຊີ້ເມົາສ໌ນີ້ເນາະ ປຶບ ແລ້ວຕອນນີ້ເຮົາຈະໄປສ້າງທາງຕົວນີ້ເນາະ ໃຫ້ເຮົາໄປສ້າງເລເຢີຕົວນີ້ເນາະ ໃຫ້ເຮົາຈິ້ມໄປທີ່ບ່ອນເປັນຮູບເຈ້ຍກັບບິກນີ້ເນາະ ຈິ້ມໄປເລີຍ ເພື່ອເຮົາຈະສ້າງໃໝ່ເນາະ. ຫຼັງຈາກນັ້ນເນາະ ໃຫ້ໄປທີ່ Polyline ເລີຍເນາະ ກໍຄືຕົວນີ້ເນາະ Polyline ນີ້ເນາະ ຈິ້ມປຶບ ຕິກໃສ່ໄປເລີຍ ເລີ່ມຈາກຈຸດນີ້ເນາະ ປຶບ ຕິກໜຶ່ງບາດເນາະ ຕິກໜຶ່ງບາດລະວາງເນາະ ແລ້ວກໍແຕ້ມເສັ້ນທາງເນາະ. ດຽວຂ້າພະເຈົ້າຈະເຮັດໄວໆເລີຍເນາະ ມີແຕ່ລາຍລະອຽດຫັ້ນໃຫ້ທ່ານຜູ້ຊົມໄປດັດແກ້ດັດແປງເອົາເນາະ. ອັນນີ້ຂ້າພະເຈົ້າຈະເຮັດເປັນຕົວຢ່າງໃຫ້ເບິ່ງຊື່ໆເນາະ. ສຳລັບລາຍລະອຽດ ຢາກໃຫ້ມັນງາມອີ່ຫຍັງ ໃຫ້ທ່ານຜູ້ຊົມໄປເຮັດເອົາເນາະ. ຕຶບ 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 ຕຶບ. ຍົກຕົວຢ່າງນີ້ເນາະ ຈະແຕ້ມສຳເລັດແລ້ວເນາະ. ຫຼັງຈາກນັ້ນເນາະ ໃຫ້ໄປທີ່ Map ເນາະ ກໍຄືຈຸດນີ້ເນາະ Map ນີ້ ເພື່ອເຮົາຈະເຊບໃຫ້ມັນເປັນ Table ຄື Table ຂອງ MapInfo ເນາະ ໄປທີ່ Map ນີ້ເລີຍເນາະ ໄປທີ່ Save Cosmetic Object ນີ້ເນາະ ໃສ່ຊື່ເລີຍເນາະ Road ເຊບເລີຍເນາະ ປຶບ ຫຼັງຈາກນັ້ນເນາະ ໃຫ້ເຮົາຊູມເບິ່ງເນາະ ຫຼືວ່າທ່ານຜູ້ຊົມເນາະ ຕ້ອງການສີອື່ນເນາະ ຫຼືຮູບແບບອື່ນເນາະ ເຮົາກໍສາມາດປ່ຽນໄດ້ໂດຍທີ່ໃຊ້ລູກສອນຕົວນີ້ເນາະ ມາຕິກ ຄລິກໃສ່ນີ້ເນາະ ແລ້ວເລືອກທີ່ຈຸດນີ້ເນາະ ມີໂຊຂຶ້ນ Edit Table Off ນີ້ເນາະ ມື້ນີ້ເຮົາເປີດມັນເນາະ ປຶບ ເປັນ On ເນາະ ແລ້ວໄປທີ່ນີ້ເນາະ Line Style ໄປທີ່ນີ້ເນາະ ໃຫ້ເລືອກຮູບແບບມັນເນາະ ຕ້ອງການເສັ້ນຊື່ສີຫຍັງ ທ່ານຕ້ອງການສີຫຍັງ ຫຼື ນ້ອຍ ຫຼື ໃຫຍ່ເນາະ ທ່ານກໍເລືອກໄດ້ເນາະ ແລ້ວຈິ້ມທີ່ໂອເຄເນາະ ຫຼັງຈາກເລືອກສຳເລັດແລ້ວເນາະ ປຶບ ນີ້ເນາະ ຈະມີການປ່ຽນແປງເນາະ ຫຼັງຈາກນັ້ນໃຫ້ທ່ານໄປເຊບມັນເນາະ ຄືຈຸດນີ້ເນາະ ຈຸດທີ່ເຊບ ເຊບເທເບິ້ນເນາະ ເຊບເລີຍ. ມາຮອດຈຸດນີ້ເນາະ ຖືວ່າວິທີການໃຊ້ໂປລີລາຍເນາະ ໃນການແຕ້ມເສັ້ນທາງນີ້ຖືວ່າສຳເລັດເນາະ ແລ້ວຂ້າພະເຈົ້າຈະມາສອນວິທີການໜຶ່ງອີກເນາະ ເພື່ອເພີ່ມເຂົ້າໃນເຄື່ອງມືນີ້ເນາະ ໃຫ້ມັນສົມບູນເນາະ ຂ້າພະເຈົ້າຈະມາສອນວິທີການຕັດລາຍນີ້ເນາະ. ສົມມຸດວ່າຂ້າພະເຈົ້າແຕ້ມເສັ້ນທາງເນາະ ມັນໄດ້ກາຍເກີນອອກມາຊີ້ເນາະ ແຕ່ວ່າຂ້າພະເຈົ້າບໍ່ຕ້ອງການຊົນເບື້ອງນີ້ເນາະ ຢາກເອົາແຕ່ຄ່າຈຸດນີ້ມາທາງນີ້ເນາະ ໃຫ້ໄປປະຕິບັດນຳກັນເລີຍເນາະ. ກ່ອນອື່ນໝົດເນາະ ໄປເລືອກລາຍນີ້ກ່ອນເນາະ ລາຍກໍຄືໂຕນີ້ຈະເປັນເສັ້ນຊື່ເນາະ ເຮົາຂີດຊື່ເນາະ ເວລາເຮົາໃຊ້ເຮົາເລືອກໄປເລີຍ ເວລາຈະໃຊ້ເຮົາຈິ້ມບາດໜຶ່ງຄ້າງໄວ້ເນາະ ບໍ່ຕ້ອງວາງມືເນາະ ແລ້ວກໍດຶງລາກໄປເນາະ ຕາມຄວາມຕ້ອງການເຮົາຈະເອົາແບບໃດເນາະ ແລ້ວກໍວາງເນາະ ຖືວ່າສຳເລັດເນາະ. ແລ້ວຫຼັງຈາກນັ້ນໃຫ້ໄປທີ່ລູກສອນນີ້ເນາະ ແລ້ວກໍມາເລືອກ Select Line ເນາະ ຕົວທີ່ເຮົາຕ້ອງການຕັດ Select ເອົາທັງສອງເນາະ. ຂ້າພະເຈົ້າຈະແຍກສີເນາະ ໃຫ້ທ່ານຜູ້ຊົມເຂົ້າໃຈງ່າຍຂຶ້ນເນາະ. ຂ້າພະເຈົ້າໃສ່ສີດຳເນາະ. ຕອນນີ້ຂ້າພະເຈົ້າຈະເອົາຕົວນີ້ເນາະ ຕອນນີ້ຂ້າພະເຈົ້າຈະເອົາເສັ້ນນີ້ເນາະ ຕັດເສັ້ນນີ້ເນາະ ໃຫ້ເລືອກສີດຳ ແລະ ສີແດງນີ້ເນາະ. ຫຼັງຈາກເລືອກແລ້ວໃຫ້ໄປທີ່ Object ເລືອກ Set Target ນີ້ເນາະ ແລ້ວເລືອກຕົວສີດຳເນາະ ໃຫ້ໄປທີ່ Object ອີກເນາະ ແລ້ວໄປທີ່ Polyline Split ນີ້ເນາະ ຈິ້ມທີ່ Next ໄດ້ເລີຍເນາະ ຈິ້ມທີ່ OK ເລີຍເນາະ ປຶບ ທີນີ້ໄປກວດເບິ່ງເນາະວ່າລາຍເຮົາຕັດສຳເລັດບໍ່. ນີ້ເນາະ ຖືວ່າສຳເລັດເນາະ. ເນາະ ສຳລັບຄລິບນີ້ ວິທີການນຳໃຊ້ໂປລີລາຍ ແລະ ລາຍ ຖືວ່າສຳເລັດພຽງເທົ່ານີ້ເນາະ. ທ່ານໃດບໍ່ເຂົ້າໃຈຈຸດໃດເນາະ ໃຫ້ຄອມເມັນ ຫຼື ຕິດຕໍ່ມາຖາມໄດ້ເນາະ ຫຼືວ່າທ່ານໃດທີ່ສົນໃຈຢາກຮຽນເນາະ ກໍສາມາດຕິດຕໍ່ມາຫາຂ້າພະເຈົ້າໄດ້ເນາະ ສາມາດສອນທ່ານໄດ້ເນາະ. ສຳລັບຄລິບນີ້ເນາະ ໃຫ້ທ່ານຜູ້ຊົມເນາະ ຢ່າລືມກົດຕິດຕາມເນາະ ກົດກະດິ່ງ ກົດໄລ ແລະ ກົດແຊເນາະ ເພື່ອວ່າຈະມີຄລິບໃໝ່ໆໃນຕໍ່ໜ້າເນາະ ຈະໄດ້ເຕືອນໃຫ້ທ່ານໄດ້ຮັບຮູ້ ຈະໄດ້ເຕືອນໃຫ້ທ່ານໄດ້ຮັບຮູ້ເນາະ ໃນແຕ່ລະຄລິບນັ້ນເນາະ ອາດຈະມີທັງໂປຣແກຣມ MapInfo ແລະ ການນຳໃຊ້ເຄື່ອງມືອື່ນໆເນາະ ທີ່ຂ້າພະເຈົ້າຈະນຳລົງໄປໃຫ້ທ່ານຜູ້ຊົມໄດ້ຮັບຊົມເນາະ. ສຳລັບຄລິບນີ້ເນາະ ຂໍຂອບໃຈພຽງເທົ່ານີ້ເນາະ. ບາຍບາຍ.